ຕາອີເຫັນທຸກຄົນ ຕາອີເຫັນ ເຫັນບໍ່? ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍຕາມເຄີຍເນາະ. ວັນນີ້ກໍຢູ່ປ່າ, ມື້ວານກໍຢູ່ປ່າ, ມື້ຊືນກໍຢູ່ປ່າເນາະ. ຊີວິດຂອງຂ້ອຍມັນຈະໝູນວຽນຢູ່ກັບປ່າແບບນີ້ແຫຼະ, ມັນເປັນວົງຈອນຊີວິດຂອງຂ້ອຍໄປເລີຍເນາະ. ສຳລັບທ່ານໃດທີ່ເຂົ້າມາໃໝ່ເນາະ, ຢ່າລືມກົດຕິດຕາມຊ່ອງອາຄານ້ອຍເນາະ, ເພື່ອບໍ່ພາດໃນການຮັບຊົມວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ໂອເຄ, ສຳລັບພາລະກິດມື້ນີ້ເນາະ, ເຮົາຈະມາໃສ່ກັບດັກກະລອກ ຫຼືວ່າໂຕໜູແມ່ນຫຍັງແຫຼະ, ນີ້ແຫຼະ. ເຮົາຈະເອົາໂຕນີ້ໃສ່ເຂົ້າໂພດ, ເອົາເຂົ້າໂພດມານຳ, ສາລີເຂົ້າໂພດນີ້ເນາະ, ສາຍນີ້ຈະໃຫ້ກະລອກ ຫຼືວ່າໂຕໜູ, ໜູໄວ ໜູຟຸກແມ່ນຫຍັງເນາະ ມາກິນ. ຖ້າແນມແຕ່ໂຕມັນມາເນາະ ຖືກແນ່ນອນເນາະ, ແນ່ນອນ ຕ້ອງຖືກ. ໂອເຄ, ສຳລັບທ່ານໃດທີ່ເຂົ້າມາເພື່ອດຣາມາເນາະ, ອອກໄປໄກໆເນາະ, ມາຜິດຊ່ອງແລ້ວ. ແຕ່ວ່າທ່ານໃດທີ່ເຂົ້າມາເພື່ອມາເບິ່ງຄວາມເປັນວິຖີຊີວິດ ຫຼືວ່າແບບຄວາມທຳມະດາໆເນາະ ຂອງຊີວິດຄົນຄົນໜຶ່ງເນາະ, ເຈົ້າມາຖືກທາງແລ້ວເນາະ. ໂອເຄ, ຕິດຕາມໄດ້ແບບຍາວໆເນາະ. ໂອເຄ, ວັນນີ້ຢູ່ປ່າ ຊິບໍ່ເວົ້າຫຼາຍເນາະ, ພໍດີວ່າເຮົາຊິເວົ້າຢູ່ພີ້, ແຕ່ວ່າຫຼັງຈາກນີ້ເຮົາກໍຊິບໍ່ໄດ້ເວົ້າ ບໍ່ໄດ້ປາກແລ້ວເນາະ, ເພາະວ່າດຽວມັນຈະເປັນການລົບກວນສັດເນາະ, ມັນຊິໜີໝົດ. ດຽວເຮົາຊິບໍ່ໄດ້ເນາະ. ບັນຍາກາດໂຄດດີເລີຍ. ດຽວວັນໜຶ່ງຖ້າມີໂອກາດເນາະ ເຮົາຊິມາເຝົ້າໂຕນົກກິນນ້ຳເນາະ, ເປັນ ເຊເບິ່ງເລີຍ ເປັນແຫຼ່ງບ່ອນກິນນ້ຳຂອງຊັ້ນດີຂອງນົກເລີຍເນາະນີ້. ໂອ້ ສຸດຍອດ. ນີ້ ດຽວຫາເວລາວ່າງໆຊິມາເຝົ້ານົກຍິງໃຫ້ເບິ່ງເນາະ. ໂອເຄທຸກຄົນ, ຕອນນີ້ເຮົາຊິບໍ່ເວົ້າຫຼາຍເນາະ ເພາະວ່າເຮົາຢູ່ຕາມໃຈກາງປ່າເລີຍ, ປ່າລຶກນີ້. ສິ່ງທີ່ຂາດບໍ່ໄດ້ຄືອາວຸດຄູ່ໃຈ ມີດ. ໂອເຄ, ເຮົາຊິໄປຫາບ່ອນທີ່ຈະໃສ່ ຈະວາງກັບດັກໜູເນາະ, ກັບດັກກະລອກແມ່ນຫຍັງນີ້ແຫຼະ. ໂອເຄ, ໄປກັນ. ຄືນ້ຳຈົນແຫ້ງໝົດເນາະ, ໂອ້ຍ ເພາະວ່າບໍ່ເຫັນຝົນ, ຝົນບໍ່ຕົກມາໄດ້ 4-5 ເດືອນລະ. ຕົ້ນໄມ້ໃຫຍ່. ໂອເຄ, ຕອນນີ້ເຮົາຊິບໍ່ເວົ້າແຮງ, ເຮົາຊິຫາທີ່ບ່ອນດີໆ ເພື່ອວາງກັບດັກ. ໂອເຄ, ນີ້ຊັ້ນດີເລີຍ, ກະລອກຕ້ອງຜ່ານບ່ອນນີ້ແນ່ນອນ. ອາດຈະວາງໃຫ້ພີ້ໜຶ່ງເນາະ, ເອົາມາປະມານສີ່ຫ້າອັນ. ທຸກຄົນ, ຕອນນີ້ເຮົາຊິວາງໄວ້ນີ້ເນາະ, ດຽວມັນຜ່ານມາຕາມນີ້ຕ້ອງຖືກແນ່ນອນ. ຄືການວາງກັບດັກຂອງຂ້ອຍ, ເຮົາຊິບໍ່ວາງໃຫ້ມັນແບບຄ້າງຄືນເນາະ, ດຽວຕອນເຮົາຊິໄປເລາະ, ຫຼັງຈາກເຮົາວາງກັບດັກແລ້ວ, ແລ້ວກໍເຮົາຊິໄປເລາະປ່າຕໍ່, ແລ້ວກໍຍາມມາເລີຍເນາະ. ຖືກກໍຖືກ, ບໍ່ຖືກແລ້ວກໍແລ້ວ. ສາລີເຂົ້າໂພດຮູ້ສຶກວ່າມັນຈະໃຫຍ່ໄປໜ້ອຍໜຶ່ງ. ໃຫຍ່ໄປ ຕັດກ່ອນ. ເຄທຸກຄົນ ຖ້າມັນມາກິນເນາະ ຮັດຄໍເລີຍ ບໍ່ເຫຼືອເນາະ. ດຽວລອງເບິ່ງເນາະ ວ່າຊິໄດ້ບໍ່ໄດ້ ບໍ່ຮູ້ຄືກັນ. ນີ້ທຸກຄົນເນາະ ຄັນມັນມາກິນເນາະ ບໍ່ເຫຼືອແນ່ນອນ. ໂອເຄ ຕອນນີ້ເຮົາຊິໄປວາງອີກຫຼາຍໆຈຸດເນາະ ປະມານສີ່ຫ້າຈຸດ. ໂອເຄ ແຫຼ່ງກິນນ້ຳຊັ້ນດີຂອງນົກເລີຍນີ້. ໂອ້ ກະໂຫຼກຫົວແມ່ນຫຍັງບໍ່ຮູ້ເນາະ ດຽວຊິເບິ່ງກ່ອນ. ຄືຕອນນີ້ເຮົາເຫັນກະໂຫຼກຫົວເນາະ ກະບໍ່ຈັກວ່າກະໂຫຼກຫົວແມ່ນຫຍັງ ໜ້າຈະເປັນຂອງຈຳພວກຢູ່ໃນກົມລິງເນາະ ໜ້າຈະເປັນຂອງລິງ. ມັນຄ້າຍໆຄືຫົວ ກະໂຫຼກຫົວຂອງມະນຸດ ແຕ່ວ່າມັນຈະນ້ອຍເນາະ ໜ້າຈະເປັນຂອງຕົວລິງເນາະ ເຫັນມັນຕົກຕາມນີ້. ເຫັນບໍ່? ເປັນຕາຢ້ານ ໜ້າຈະແມ່ນມັນຕາຍ ຫຼືວ່າຖືກຊາວບ້ານຂ້າເນາະ ແຕ່ວ່າສ່ວນຫຼາຍຢູ່ພີ້ບໍ່ຄ່ອຍກິນລິງກັນ ໜ້າຈະບໍ່ຂ້າ ມັນໜ້າຈະຕາຍ ຕາຍເອງດີມາກກວ່າ. ນົກມັນຄືຊິມາອາບຫຼາຍສຸດເນາະພີ່ເນາະ. ຢູ່ເທິງມັນແຫ້ງໝົດ ຍັງໄດ້ວັງດຽວນີ້. ມີນົກນ້ອຍມັກອາບຫຼາຍ. ເວົ້າແຮງບໍ່ໄດ້ເດີ ມັນຊິໜີໝົດເນາະ. ສຸດຍອດ ເປັນຕົ້ນນ້ຳ ແຕ່ວ່ານ້ຳມັນແຫ້ງໝົດ ບໍ່ມີຝົນເນາະຊ່ວງນີ້. ໂອເຄທຸກຄົນ ຕອນນີ້ເຮົາວາງອັນກັບດັກຮຽບຮ້ອຍເນາະ ວາງກັບດັກຮຽບຮ້ອຍໝົດແລ້ວ. ຕອນນີ້ມີແຕ່ວ່າຊິເຂົ້າໄປປ່າ ໄປຊອກຍິງນົກຍິງຮອກແມ່ນຫຍັງຕໍ່ ແລ້ວປະມານ 8-9 ໂມງກາງຄືນ ເຮົາກໍຊິໄປຢາມມັນ. ເຮົາຊິຖ້າເບິ່ງວ່າມັນຊິໄດ້ຫຼືວ່າບໍ່ໄດ້ເນາະ ຕິດຕາມນຳກັນໄປ. ຕອນນີ້ນັ່ງພັກຜ່ອນຢູ່. ຄືທຸກຄົນ ຕອນນີ້ເຮົາຊິກັບບ້ານເນາະ, ໃນລະຫວ່າງທີ່ເຮົາຊິກັບບ້ານ ເຮົາກໍຊິຫາອາຫານໄວ້ພ້ອມເນາະ. ນີ້ຄືປູແບບນີ້ ຢູ່ຫ້ວຍນ້ອຍໆແບບນີ້ຈະມີປູ ນີ້ປູຫີນ ປູແມ່ນຫຍັງບໍ່ຈັກ. ນີ້ເຂົາເອີ້ນວ່າປູຫ້ວຍເນາະ ປູຫ້ວຍ ໃຫຍ່ໆ ມັນມັນດີ ລະດູນີ້ພໍດີມັນຕຸ້ຍ. ຕົວໃຫຍ່ ຊິຈັບໃສ່ບັ້ງນີ້ ໂອເຄ. ຈັບປູ ຈັບປູ ຈັບອັນນັ້ນໄປເນາະ ຈັບກົບ ຈັບປາ ກັບໄປເປັນອາຫານ ອາຫານຄ່ຳ ອາຫານຄ່ຳ. ດຽວເຮົາຊິໄປຢາມກັບດັກຂອງເຮົາ ບໍ່ຮູ້ວ່າມັນຊິຖືກບໍ່ຖືກເນາະ. ຢ່າງໜ້ອຍມັນບໍ່ຖືກກະລອກ ຫຼືວ່າຕົວໜູແມ່ນຫຍັງກໍ ເຮົາຊິເອົາຕົວນີ້ໄປເຮັດອາຫານໄດ້. ປູ ປູ ໃຫຍ່ອີ່ຫຼີ. ປາ ປາ ອາເຕ ບໍ່ຮູ້ວ່າພາສາລາວເຂົາເອີ້ນແນວໃດ ພາສາອາຄາເອີ້ນວ່າງາເຕ ຫຼືວ່າຕາເນເນາະ. ງູຂຽວ ງູຂຽວມັນນອນຢູ່ບົນຕົ້ນໄມ້ເນາະ. ໂອເຄທຸກຄົນ ຕອນນີ້ເຮົາຊິໄປຢາມກັບດັກອັນສຸດທ້າຍເນາະ ໂຕສີ່ຫ້າອັນກ່ອນຫັ້ນບໍ່ຖືກຈັກໂຕ. ຊິໄປເບິ່ງຕົງນີ້ ຄັນບໍ່ຖືກແລ້ວກໍຊິກັບບ້ານເນາະ ຕອນນີ້ເນາະ. ໂອ້ຍ ໂອ້ ຖືກເນາະ. ໂອ້ ເປັນບຸນ ເປັນບຸນ ຖືກ ຖືກ ຮອກກະລອກເນາະ. ນີ້ ຖືວ່າເປັນບຸນ ເປັນບຸນ ໄດ້ຕົວດຽວນີ້ ໄປໂລະກໍບໍ່ໄດ້ເນາະ ບໍ່ໄດ້ຍິງຈັກໂຕ. ເປັນກັບເຂົ້າມື້ຄືນນີ້ ຕອນຄືນນີ້ ແບບນີ້ແຫຼະມັນ ການຫາກິນຢູ່ບ້ານນອກບ້ານນານະ ບາງມື້ກໍໄດ້ ບາງມື້ກໍບໍ່ໄດ້ເນາະ. ໂອເຄ ນີ້ ໂອເຄ ຕອນນີ້ເຮົາຊິໄຕ່ປູໄຕ່ປາກັບໄປໃນລະຫວ່າງທາງເນາະ. ດຽວຊິໄປເປີດປິດຄລິບຢູ່ ຕອນເວລາອອກໄປທາງໃຫຍ່ຫັ້ນ. ຕາອີເຫັນ ທຸກຄົນ ຕາອີເຫັນ. ຄືເຮົາຍິງອີເຫັນເນາະ ແຕ່ວ່າບໍ່ຮູ້ວ່າມັນຕາຍບໍ່ຕາຍ ກາຍໂພດ. ເບິ່ງສັງເກດຈາກໄລຍະໄກແລ້ວບໍ່ຮູ້ວ່າມັນຢູ່ຈຸດໃດ ເຫັນແຕ່ຕາມັນສີຂຽວໆໄວ້. ບໍ່ຮູ້ມັນຕົກທາງໃດ ສົງໄສມັນບໍ່ຕາຍເນາະ. ເສຍດາຍ ເສຍດາຍ ຄືເຫັນແຕ່ຕາມັນເນາະ ແບບມັນກາຍໂພດ ຍິງມາ ບໍ່ຕາຍ ສົງໄສມັນບໍ່ຕາຍ. ບໍ່ເຫັນ ສົງໄສມັນບໍ່ຕາຍເນາະ. ໂອເຄ ຖືວ່າບໍ່ມີ. ທຸກຄົນ ສີມືອາຫານ ຈະເປັນອາຫານຕອນຄ່ຳຄືນນີ້ນະ ໄດ້ກັບກະລອກໂຕໜຶ່ງ. ເສຍດາຍສຸດມື້ນີ້ຍິງໂຕອີເຫັນບໍ່ໄດ້ເນາະ ມັນບໍ່ຕາຍ. ສົງໄສມັນບໍ່ຖືກ ເພາະມັນຍິງຈາກໄລຍະໄກແລ້ວກໍບໍ່ຖືກເນາະ. ຫາກິນແບບນີ້ແຫຼະ ຢູ່ບ້ານນອກບ້ານນາ. ມື້ໃດໄດ້ກໍຖືວ່າມີແນວກິນ ມື້ໃດບໍ່ໄດ້ກໍຖືວ່າກິນເຂົ້າຈ້ຳເກືອໄປ. ໂອເຄ ສຳລັບຄລິບນີ້ກໍຄືຊິມີປະມານນີ້ແຫຼະເນາະ. ຖ້າຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ພາດໃນການຕິດຕາມວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ໂອເຄ ປະມານນີ້ແຫຼະເນາະ.